ຕາຈັກມື້ນີ້? ລະສອງມື້ ສາມມື້ ສາມມື້ນີ້ແຫຼະ. ສາມມື້ເນາະ ສາມມື້ໄດ້ຂາຍໄດ້ແມ່ນບໍ່? ໂອ້ໂຫ ໂອ້ໂຫ ໂອ້ຍ ລະດັບ 20 30 ໂລ. ອໍ ໂທ້ ຕອນນີ້ຂາຍກ້ານເທົ່າໃດແລ້ວດຽວນີ້? ກ້ານ 40 ແລ້ວ. ກ້ານໜຶ່ງ 40 ເນາະ. ແມ່ນ. ປີກາຍນີ້ເຮົາມາຊື້ນຳເຈົ້າກ້ານໜຶ່ງ 30. ເອົາ ສະບາຍດີຕາມເຄີຍເດີທຸກຄົນ. ຕອນນີ້ບ່າວສີຫອມກັບບ່າວໃຈໄດ້ເດີນທາງມາຮອດບ້ານລາເຕືອງ ເມືອງເຊໂປນ ແຂວງສະຫວັນນະເຂດ ທຸກຄົນເອີຍ. ເປັນບ້ານຊົນເຜົ່າບຣູຕາມເຄີຍນະ. ອໍ ບ້ານສວນເອີຍ ໂອ້ ເຮັດຄືເກົ່າເນາະ. ປ່ອຍແຄມກຳລັງເລີ່ມລະ. ອໍ ໂທ້ ບ້ານລາເຕືອງ ລະດູການດອກແຄມ ແມວ ຫູ ເຕັມໝົດເລີຍອັນນີ້ ມີແຕ່ດອກແຄມທັງນັ້ນເລີຍອັນນີ້. ໂທ້ ຄ້າຂາຍ ຂາຍເຄື່ອງປ່າຂອງດົງ ເຍອະແຍະເລີຍນີ້ ເຕັມມາເລີຍພື້ນທີ່ເຮືອນນີ້. ປ້າ ຍຸກນີ້ຍຸກເສດຖະກິດ ເຄື່ອງປ່າຂອງດົງ ຫັນມາເປັນເສດຖະກິດໝົດອັນນີ້. ບ້ານລາເຕືອງເດີທຸກຄົນເດີ ເມືອງເຊໂປນ ແຂວງສະຫວັນນະເຂດ. ເປັນບ້ານທີສາມໄປໄດ໋ ທີ່ຊຸມເຮົາແວະທ່ຽວຊົມວິຖີຊີວິດ. ບ້ານແລກຄືບ້ານສະດຶງນະ ບ້ານຕານາງ ແລ້ວກໍຫຼາຍໆບ້ານນະ ແຕ່ເຮົາໄມ່ໄດ້ແວະທຸກບ້ານນະ. ມາແວະນີ້ຄືບ້ານລາເຕືອງເປັນບ້ານທີສາມແລ້ວ. ບັນຍາກາດກໍພໍດີຍາມແລງໆ ແຕ່ຊຸມເຮົາບໍ່ທັນກິນເຂົ້າງ່າຍເດີທຸກຄົນເດີ. ກິນເຂົ້າເຊົ້າຢູ່ເຮືອນໃຜເຮືອນມັນ ແລ້ວກໍນັດເຈີກັບບ່າວໃຈຢູ່ທີ່ເມືອງພີນ ແລ້ວກໍພາກັນອອກມາເລີຍ. ດຽວມື້ນີ້ເຮົາຊິພັກຜ່ອນກິນເຂົ້າຢູ່ນີ້ລະ ເຮືອນພໍ່ຮັກພໍ່ແພງເຮົານີ້. ຈ້າໂດຍໄດ໋ປີເອີຍ. ເມີຍ ເມີຍ ຈ້າເມີຍ. ອໍ ເພິ່ນວ່າເພິ່ນຫາກໍກິນເຂົ້າ. ໃສພໍ່ເດ? ບັດຊວນ. ໂອ້ ມາລີເຮັດຢູ່ພີ້ເຈົ້າເນາະ. ໂອ້ ຕຳເພິ່ນເລີເກັ່ງມາລິດຢູ່ນີ້ ຕຳເພິ່ນເລີນີ້. ເຂົາຕຳເຂົ້າ ຕຳເດື່ອບໍ່? ນີ້ເຂົາຕຳ ເຮັດເຂົ້າ ເຮັດອັນສົ້ມຜັກ. ສົ້ມຜັກ. ອໍ ຊິຂາຍບໍ່ ຫຼືເອົາໄວ້ຂາຍບັດຍາມອັນນັ້ນອັນນີ້? ບໍ່ແຫຼະ ຂາຍເລີຍແຫຼະ. ຂາຍເລີຍເນາະ. ຕາຈັກມື້ນີ້? ລະສອງມື້ ສາມມື້ ສາມມື້ນີ້ແຫຼະ. ສາມມື້ເນາະ ສາມມື້ໄດ້ຂາຍໄດ້ແມ່ນບໍ່? ຕາຈັກມື້ນີ້? ລະສອງມື້ ສາມມື້ ສາມມື້ນີ້ແຫຼະ. ສາມມື້ເນາະ ສາມມື້ໄດ້ຂາຍໄດ້ແມ່ນບໍ່? ໂລເທົ່າໃດເວດຊື້ຢູ່ພີ້? ເວດບໍ່ ຫຼືພໍ່ຄ້າລາວ? ເວດ. ພໍ່ຄ້າເວດເນາະ. ເວດນີ້ ລາວກໍລາວຊື້ໃຫ້ເວດຫັ້ນແຫຼະ. ອໍ ຄົນລາວເຮົາຊື້ໃຫ້ເວດ. ລາວແຖວນີ້ມາ. ໄດ້ໂລເທົ່າໃດຂາຍແຫ້ງຊ່ຳນີ້? ຊຸດກ່ອນນີ້ໂລ 18 ໂອ້ 19 ດຽວນີ້ 18 ແລ້ວ. 18 19 ພັນເນາະ ປັດຈຸບັນເນາະ. ດິບເດ? ກ່າວ 7000. 7000 ເອົາມາແຕ່ປ່າລະຂາຍເລີຍກໍມີເນາະ. ເຂົາປິດກໍຂາຍເລີຍ. ຜູ້ເລີຮ້ອນເງິນແຮງກໍແມ່ນຂາຍເລີຍ. ຂາຍເລີຍ. ກິໂລໜຶ່ງ 19,000 ກີບ ຖ້າວ່າຕາແຫ້ງ ຂາຍດິບໂລ 7000 ໄດ້ ຫຍັບມາຫຍັບມາ. ເອົາ ຜູ້ເລີມີຝີໄມ້ລາຍມືກໍເອົາໄວ້ເຮັດຝອຍ. ເຮັດຝອຍນີ້ ເຮັດຝອຍຂາຍ. ໄດ້ຜົນປະໂຫຍດນະ. ໄດ້ຫຼາຍຢ່າງ ຄືອ້າຍເລິງເນາະ ລູກເຂີຍເຈົ້າຫັ້ນເນາະ. ແມ່ນແຫຼະ. ລູກເຂີຍເຈົ້າ ລາວຂາຍຄູ່ມື້ ຄູ່ມື້ ຄູ່ມື້ແລ້ວເນາະ. ຂາຍຄູ່ມື້ເລີຍ ໄດ້ເງິນຄູ່ມື້ເລີຍເນາະ. ຫຼາຍຄົນເນາະ ຄົນລາວເຂົາຂຶ້ນມາແຕ່ເຊໂປນເດ້. ອໍ ຄົນໜຶ່ງເພິ່ນເຂົາລວງມາແລ້ວເຂົາເອົາ. ສານໂຫດ ສານໂຫດໄດ້ກໍປານນັ້ນ. ສານຝອຍໄດ້ກໍປານນັ້ນເດີ. ເຮົາຊິກິນເຂົ້າຢູ່ຕາລາງເຮືອນເຈົ້າເດີ. ເອົາກິນນະ. ຈ້າໂດຍເດີ. ຈ້າ ຈ້າ. ໄປ ເຈົ້າກໍກິນນຳກັນບໍ່? ຈ້າ. ນີ້ອາຫານເຮົາ ກິນໄຂ່ ຕຶງ ເວດວ່າເອີ້ນຕຶງ. ເອົາ ຢືມສະຖານທີ່ ຢືມສະຖານທີ່ແມ່ກິນເຂົ້າກ່ອນ. ກິນ ກິນ ກິນ. ອໍ ທັງພໍ່ທັງແມ່ໄດ້ເຮັດອາຕັງນີ້ເນາະ. ມາຖ່າຍຢູ່ໃນ ຮະ? ອໍ ຖ່າຍຢູ່ພຸ້ນບໍ່ແມ່? ແມ່ ມາ ມາກະດີດເຮົາ ແມ່ກະດີດ ກ່ອນລະກະດີດເຕ. ໂອ້ ກະດີດຕະກາຍນັ້ນຍາກກ່ອນໂອ້ ກະດີດລະຄືທຸກຍາກນະ ແປຄວາມເຮົາຄືທຸກຍາກ. ຕັ້ງລະກະດີດໄອ້ ອໍ ເກ່ງນະລະຄາ ເກ່ງຄືເຈັບແອວ. ໂອ້ ເຈັບແອວ. ເອົາຫຼາຍໄມ່ໄດ້ ເອົາໄດ້ໜ້ອຍໜຶ່ງ. ເອົາ ເຮົາຊິພັກຜ່ອນກິນເຂົ້າກ່ອນທຸກຄົນ. ຈາໂດຍເດີໄວ້ ແລະກະຕອກ ຊ່ວຍໄອ້ໂດຍແລະກະຕອກ ໄອ້ກະຕອກດວງຊ່ວງກະເລີຍຈ້າ. ເອົາ ງາມເລີຍ ເຕີມພະລັງງານຄົນກ່ອນທຸກຄົນ ແລ້ວເຮົາຈຶ່ງພາທຸກຄົນຍ່າງເລາະບ້ານກິນເຂົ້າກັນເດີ. ຢ່າຄິດວ່າເຮົາກິນຫຼູຢູ່ຫຼາ ອັນນີ້ຄືແຈ່ວບອງ. ເທົ່າໃດນີ້ 5000 ບໍ່? 20000 20000 ກີບນະ. ອັນນີ້ຈະເປັນໄຂ່ໜຶ່ງ ໄຂ່ກະຊາວ ແລ້ວກະຊາວ ແຕຣນຕ້ວຍໃຫ້ເນາະ. ພາສາບຣູເອີ້ນແຕຣນຕ້ວຍ ພາສາຫວຽດເວົ້າວ່າຕຶງກາ. ເອົາ ກິນເຂົ້າ ກິນແບບນີ້ເລີຍ ກິນແບບງ່າຍໆເດີທຸກຄົນ. ກິນເພື່ອຢູ່ ກິນເພື່ອຢູ່ ຢູ່ເພື່ອກິນ. ມາ ຈາໂດຍ ໃຫ້ເຮົາກັນ. ໂອ້ ໄດ້ມາຄິດລູກໂດດ. ເອົາໃນງານເຂນ. ອໍ ເພິ່ນເອົາມາໃຫ້ຍຳໄດ້ຫັ້ນໃດ. ເບົາໃຈຫິວເຂົ້າແລ້ວ ບໍ່ໄດ້ພາກິນເຂົ້າງ່າຍເລີຍ. ພໍດີແລ້ວ ພໍດີ ກິນເຂົ້າແລງ ກິນເຂົ້າແລງແລ້ວເລີຍ. ພໍດີແຊບແລ້ວນີ້ ເຂົ້ານຳກັນ. ກິນເຂົ້າທ່ຽງນີ້ແລ້ວ ຕອນແລງບໍ່ໄດ້ກິນເລີຍ. ມາ ມາທຸກຄົນ. ມັນແຊບຍ້ອນເຮົາຫິວ. ແບບນີ້ແຫຼະມັນຈຶ່ງແຊບ. ອັນນີ້ນະ ລູກໂດດ. ກິນອີ່ມເພິ່ນຢາກຫຼັບໄດ໋ບາດນີ້. ໂອ້ ຜູ້ສາວເສື້ອແດງລັກມາຕອນໃດວະ? ມາຕອນນີ້ມີລູກແລ້ວ. ມີແລ້ວ ມີແລ້ວ. ນີ້ແຫຼະ ກິນເຂົ້າກິນນ້ຳອີ່ມ ອີ່ມໜຳສຳລານລຽບຮ້ອຍທຸກຄົນເອີຍ. ມື້ນີ້ກິນເຂົ້າຈ້ຳແຈ່ວບອງກັບຕົ້ມໄຂ່ ໜຶ້ງໄຂ່ນະ. ອັນນີ້ຄືອາຫານທີ່ຊຸມເຮົາຖືໄປຕາມແຕ່ລະໝູ່ບ້ານ ແຕ່ລະບ່ອນ ຈັ່ງຊີ້ເດ້ ການເດີນທາງທຸກຄົນເອີຍ ການກິນເຂົ້າກິນນ້ຳ. ແຕ່ເຮົາກໍພໍໄດ້ກິນຢູ່ໃນເຮືອນຍາດຕິພີ່ນ້ອງ ເຮືອນພໍ່ຮັກແມ່ແພງແຖວນີ້ລະນະ. ບາງເທື່ອກໍໄດ້ກິນຕາມຖະໜົນຫົນທາງນະ ຈັ່ງຊີ້ໄດ໋. ມັນຄືການເດີນທາງໄປທ່ອງທ່ຽວທີ່ມີແບບກິນໄດ້ເລີຍ ກິນງ່າຍໆນະທຸກຄົນ. ນີ້ ເປັນບ້ານທີ່ຕັ້ງຕິດແປະກັບສາຍທາງ. ເອົາ ອັນນີ້ນີ້ເພິ່ນຍັງໃຊ້ໂຊລາເຊວຢູ່ໄດ໋ນີ້ ເພາະວ່າບ້ານລະເຕີງຄຸ້ມນີ້ນີ້. ອໍ ໂຕນີ້ນີ້ຈະເປັນອັນໃນມະເຂືອ ເພິ່ນເອົາໄວ້ເຮັດແນວພັນນີ້ນະ ໄວ້ປູກເອງເນາະ. ອໍ ເຈົ້າໄດ້ໃຊ້ ຍັງໃຊ້ໄດ້ຢູ່ນີ້ເນາະ. ອໍ ກາງເວັນລະເອົາມາຊາກ ກາງຄືນລະເອົາຂຶ້ນໄປໄຕ້ຢູ່ເຮືອນ. ອໍ ເອົາ ເປັນບ້ານໃຫຍ່ ແຕ່ວ່າໄຟຟ້ານີ້ແລ່ນກາຍເດ້ພຸ້ນ ແລ່ນໄປປູ້ນລະໄຟຟ້ານະ ລົງໄປບ້ານຕໍ່ໄປ. ບ້ານນີ້ມີທັນມີໄຟຟ້າ ກາງຄືນມາກໍໄຕ້ດອກໂຊລາເຊວ ໄຕ້ໂຄມ ຕາມທຳມະດາເດ້. ເອີ ມີແຕ່ດອກແຄມທັງນັ້ນເລີຍ. ໂອ້ ພໍ່ຄ້າເວດເພິ່ນກຳລັງ ແມ່ຄ້າເວດເພິ່ນກຳລັງຊື້ຢູ່. ຄືວ່າແຫຼະທຸກຄົນ ໂລໜຶ່ງ 19000 20000. ເພິ່ນເປັນນຸ່ງເສື້ອແດງຄັກແທ້ນີ້ເບິ່ງ. ສະບາຍດີເດີ. ລົງຄລິບຢູ່ບໍ່? ບໍ່. ໄມ່ໄດ້ລົງແລ້ວ. ໂດຍ ບໍ່ໄດ້ຖ່າຍຄລິບ. ນ້ອງມອມ ມາຖ່າຍຄລິບເນາະ ເມື່ອຍເນາະ ພັກຜ່ອນ. ໄປເອົາແຄມບໍ່? ໄປເອົາ ບໍ່ ບໍ່ໄດ້ເອົາ ບໍ່ໄດ້ໄປເອົາ. ໝົດແລ້ວ ໝົດແລ້ວ ໝົດແລ້ວແຄມໃນສວນ. ຢ່າວ່າເອົາໄວ້ເຮັດໄມ້ຝອຍແຄມ. ໂອ້ຍ ເຮັດໄມ້ຝອຍມັນຍາກ ຍາກເນາະ ຕ້ອງຈິງ. ໂອ້ ມີຕ້ອງຈິງ ໄປເອົາຢູ່ລະວິງລະເວີນພຸ້ນ. ແມ່ນ ຢູ່ສະດຸນຢູ່. ແຕ່ວ່າມັນຍາກ ຢາຂາຍເບິດ. ມາມື້ນີ້ນຸ່ງສີແດງ ສົກກະແດງ. ຜູ້ບ່າວບໍ່ໄດ້ມາຫາບໍ່? ຜູ້ບ່າວຄົນໄທມາຢູ່ບໍ່? ບໍ່ ບໍ່ມີ. ໂດຍ. ອໍ ບໍ່ມີຜູ້ບ່າວຄົນໄທ. ນ້ອງມອມ ນ້ອງມອມ ມາເລີຍ ເຫັນມື້ນັ້ນເນາະ ເພິ່ນຢູ່ເຮືອນ. ເຫັນຕະຫຼອດ. ເອີ ເຫັນຕະຫຼອດເລີຍ. ນີ້ເດ້ ບອກເຂົາເຈົ້າຕັກນ້ຳຫຼິ້ນ. ໄດ້ຫຍັງຢູ່ອໍເດີນີ້? ອາບັງ. ອໍ ອາບັງນີ້ເກີດແລ້ວເນາະ ອາບັງຮ້ອນແລ້ວເນາະ. ເອີ ອາບັງ ອາບັງຄືໜໍ່ໄມ້ນະ ອາບັງ. ອໍ ເອົາມາລ້າງຢູ່ພີ້. ອໍ ໂພນ ຕັກໃສ່ກະຕຸກໃຫຍ່ເລີຍເນາະ. ອໍ ອັນນີ້ຄືຈຸດປ່ອຍນ້ຳລິນ. ມາແຕ່ຫາ ມາແຕ່ຊ່ວຍອາບັງ. ອາຣຽວນີ້ສະຕາຈາ. ຊິແຕ່ງຢູ່ຄົວກິນສູ່ສາມີນະບາດນີ້ ຊິໄດ້ທຸກຄົນເອີຍ. ຫົດຜັກບໍ່? ບໍ່. ເອົາເມືອໃສ? ຫ້ອງນ້ຳ. ເອົາໄວ້ ເອົາໄປຫ້ອງນ້ຳ. ໄດ້ຫ້ອງນ້ຳ ເພິ່ນຍະນຳໆເນາະ. ລຳບາກນຳໆໄດ໋ ໄດ້ຫ້ອງນ້ຳ. ຖ້າວ່າເຮົາຊິເຈາະນ້ຳບາດານນີ້ ມັນເປັນພູທີ່ສູງ ນ້ຳເລິກທຸກຄົນ ເປັນໄປບໍ່ໄດ້ອີກໄດ໋. ມີຄວາມຫຍຸ້ງຍາກ ມີຄວາມຈຳເປັນທັງຫຼາຍຢ່າງ. ໄດ້ຫ້ອງນ້ຳແລ້ວ ແຕ່ມີນ້ຳກໍໄດ້ມາຕັກເອົາຢູ່ນີ້ ແລ້ວກໍແບະເມືອພຸ້ນ. ເອົາ ເພື່ອຈະໄດ້ຊົມໃຊ້ຫ້ອງນ້ຳບໍ່ງ່າຍ. ໄດ້ຫ້ອງນ້ຳແລ້ວກໍຍະນຳໆນີ້ບາດນີ້ ບໍ່ໄດ້ລໍສຸກຊ້ຳເນາະ. ໂອ້ ໄຄຢູ່ແຮງຜູ້ຊາຍ ແຕ່ແມ່ຍິງນີ້ແຮງເຕັກພຸ້ນ. ໂອ້ໂຫ ໂອ້ໂຫ ໂອ້ຍ ລະດັບ 20 30 ໂລ. ອໍໂທ້ ລຽບຮ້ອຍ. ເອົາ ຢ່າໃຫ້ມັນຕົກໄດ໋ ເປັງໃຫ້ລຽບຮ້ອຍເລີຍ. ຊິນະບໍ່ຈອຍເອົາບັງນີ້ ມານະເມີຍ. ໂອ້ ຜົວບໍ່ໄດ້ໄປນຳບໍ່? ກະຢາກຕະເວີນເປາະ. ໂອ້ ເອົາລູກບໍ່? ໂອ້ ລູກເອົາລູກ ຜົວນີ້ເອົາລູກໃຫ້ ເມຍນີ້ໄປຫາໜໍ່ໄມ້ມາແກງ. ໂອ້ ເອົາ ໜໍ່ໄມ້ເລີ່ມຕົ້ນທຸກຄົນ. ເອົາບັງເອົາຫໍ່ນີ້ ເອົາບັງເອົາຊອກ. ໂອ້ ໜໍ່ໄມ້ບົງ ອາຊອກນີ້ແມ່ນໜໍ່ບົງ ໜໍ່ໄມ້ບົງ. ອໍ ສົບລົງຫັ້ນມັນໄປພຸ້ນເລີຍເນາະບາດນີ້. ໄຫຼລົງໜອງເຂົາບໍ່? ພຸ້ນ ພໍ່ຄ້າຫວຽດນາມແກ່ເຕັມ. ອັນນີ້ຄືການຄ້າຂາຍໃນເຂດຊົນນະບົດທຸກຄົນນະ. ຄ້າຂາຍແຄມເວລາຍາມນີ້ ພໍໄດ້ເກັບຫ້າເກັບ 10 ໄປ. ຜູ້ອຸ້ມລູກເຜີລູກມັນໄດ໋. ອັນນີ້ຄືຕະຫຼາດເຄື່ອນທີ່ ບາດທີລະຊ່ອງ 25 ພັນ ເມື່ອຕາມງິນລະຄື 18 ພັນ. ອ້າວ ຂາຍອັນຢູ່ອັນກິນເນາະ. ໂອ້ ເສື້ອຫຼາຍໄດ້ເນາະ ຍ້ອຍ ກັງລຳ. ຢະ ຄົນຫວຽດ ເງີຍຫວຽດນາມ. ໂອ້ ພັກຜ່ອນແລ້ວເນາະ. ພັກຜ່ອນແລ້ວ. ມາແຕ່ທາງໄຮ່ບໍ່? ໄປຂຸດຂຸມມັນຕົ້ນ. ຂຸດຂຸມມັນຕົ້ນ. ໂອ້ ປູກແລ້ວເນາະ. ປູກແລ້ວ ເມື່ອຍແລ້ວ ເມື່ອຍແລ້ວ ມາພັກຜ່ອນແລ້ວ ນັ່ງແອ່ນກັນລະສອງຜົວເມຍ. ແລງບໍ່ໄດ້ໄປຂຸດ. ອໍ ພັກຜ່ອນ ເມື່ອຍແລ້ວພັກກ່ອນ. ນີ້ຜູ້ບໍ່ໄດ້ພັກເລີຍແມ່ນຜູ້ນີ້ ບໍ່ໄດ້ພັກເລີຍນີ້. ໄປຈັກຍາມແລ້ງຍາມຝົນ ຢ່າອາຍເພິ່ນນີ້. ອໍ ໄລຟ໌ສົດພ້ອມແຕ່ລະເທື່ອ. ຫັ້ນ ອໍ ບັດຢາກນອນແຫຼະ ມາລອຍຂຶ້ນເປເລີຍແມ່ນບໍ່? ບໍ່. ອໍ ໃຫ້ລູກ ຫຼານ ຫຼານນອນ. ອໍ ໂອ້ ມີສັນຍານເລີຍແຫຼະຢູ່ນີ້ເນາະ. ໂອ້ ຄັກເນາະ ຂາຕັ້ງກ້ອງຢູ່ເນາະ ໃຊ້ໄມ້ແບບທຳມະຊາດເລີຍ. ນອນຫັກເລີຍ. ໂອ້ ຍັງພໍໄດ້ຢູ່ຕອງກິ່ງນີ້. ໄດ້. ໄປຊື້ເອົາໃສ? ນີ້ແຫຼະ ຢູ່ ອັນນີ້ຄູນຸ້ຍ. ຄູນຸ້ຍ. ຄູນຸ້ຍ. ຄູນຸ້ຍເອົາມາເຮີເນາະ. ປັນໃຫ້. ອໍ ລາວໄປຊື້ຢູ່ວິງລະເວີນພຸ້ນໄດ໋. ແມ່ນ ແຕ່ເຊໂປນ. ລຳປັນໃຫ້. ອໍ ດີແບ່ງກັນເນາະ. ແຕ່ວ່າສຳລັບແຄມນີ້ຫຼາຍຢູ່. ຫຼາຍ. ແຕ່ສິ່ງທີ່ຫາຍາກຄືໂຕນີ້. ແມ່ນ ໆ. ນີ້ ຂໍອະນຸຍາດເດີ ນີ້ ໂຕນີ້ເນາະ. ໂຕນີ້. ອັນນີ້ເຂົາເອີ້ນຕອງກິງ. ຕອງກິງ. ອັນພາສາບຣູເຂົາເອີ້ນວ່າ ອາຣູ ອາຣູ ກະຣູ ກະຣູ ສະຫຼາກຣູເນາະ. ກະຣູ ກະຣູ. ໂອ້ ເວົ້າຍາກເຕີບເດ້. ອໍ ຂັ້ນຕອນນີ້ແມ່ນຂັ້ນຕອນເຮັດຖັກລີງລາຍຂອງມັນ ຂອງກ້ານກິ່ງມັນ. ຫວຽດຢາກໄດ້ລາຍດຽວ ມັນບໍ່ຢາກລາຍແບບນີ້ ແບບນີ້. ຫວຽດຫັ້ນໃດ ລາວເຮີກ່ຽວ ກ່ຽວ ກ່ຽວລາຍດຽວເລີຍເພິ່ນນະເນາະ. ລາວເຮັດລາຍດຽວນີ້ແຫຼະ. ບໍ່ເຮັດລາຍອື່ນ ແຕ່ລາຍເຮັດແນວໃດກໍໄດ້. ເຮັດໂຕໜັງສືກໍໄດ້. ໂອ້ ແຕ່ໃຫ້ເຮັດແບບລາຍດຽວ. ແຕ່ລາວຢາກໄດ້ລາຍດຽວ. ອໍ ລາຍຄືດຽວນີ້. ອໍ ສະແດງວ່າ ຕອນນີ້ຂາຍກ້ານເທົ່າໃດແລ້ວດຽວນີ້? ກ້ານ 40 ແລ້ວ. ກ້ານໜຶ່ງ 40 ເນາະ. ແມ່ນ. ປີກາຍນີ້ເຮົາມາຊື້ນຳເຈົ້າກ້ານໜຶ່ງ 30. ແມ່ນ 35. 35 ປີນີ້ຂຶ້ນລາຄາ 5000 ກີບ. ຈົນເຮັດບໍ່ໄຫວ. ໂອ້ ເຮັດບໍ່ໄຫວເນາະ ເຮັດນຳບໍ່ທັນເລີຍ. ແມ່ນ ຫວຽດເອົາແລ້ວເດ້ 20 ແລ້ວ. ຮະ ຫວຽດເອົາແລ້ວ 20 ແລ້ວ. ຕິດໜີ້ລາວແລ້ວ. ອໍ ສະແດງວ່າມັນ ເຂົາເຈົ້າເອົາເງິນມາຈຳກ່ອນແລ້ວ. ແມ່ນ. ເຮັດນຳຫຼັງບາດນີ້. ເຮັດນຳຫຼັງ. ເອົາ ຜະລິດນຳມີທັນໄດ໋ ຂາຍດີ ຝອຍແຄມ. ກໍລາຍຫວຽດແລ້ວດຽວນີ້. ອັນນີ້ຄືໝາກຜົນຂອງຜົນງານຂອງກົມສຶກສານອກໂຮງຮຽນ. ຄັນວ່າພີ່ນ້ອງຊາວໄທກະເຂົາເອີ້ນວ່າ ກສນ ນະ, ກສນ ຄືການສຶກສານອກໂຮງຮຽນ ປະມານນີ້. ທາງບ້ານລະເຕີງເຮົານີ້ຄືກັນ ນັບແຕ່ເກນຊາວໜຸ່ມ ຝຶກຝີມືແຮງງານ ຝຶກວິຊາຊີບຂັ້ນພື້ນຖານ ໃຫ້ຊາວບ້ານ ໃຫ້ໄດ້ມີອາຊີບຂັ້ນພື້ນຖານ ໂດຍສະເພາະຄືການຖັກຝ້ອຍແຂມ ສານໂຫດນີ້ ຫຼັກໆກໍຄືສານໂຫດກັບຝ້ອຍແຂມນີ້ແຫຼະ. ສອງກິດຈະກຳນີ້ໄດ້ຮັບຜົນດີສຳລັບຢູ່ຂອບເຂດບ້ານລະເຕີງ ກະຜູ້ເລີເຊື່ອມົກເຊື່ອເຈີ ຜູ້ເລີດຸໝັ່ນ ເຮັດຕະຫຼອດເລີຍທຸກມື້ ມີເວລາພັກຜ່ອນກໍພໍໄດ້ເກັບຫ້າເກັບສິບນະ. ອາໄສການຂາຍຝ້ອຍແຂມນີ້ລະ ສ່ຳນີ້ໄດ້ຢູ່ 40,000 ກີບແລ້ວທຸກຄົນ ເກືອບ 100 ບາດແລ້ວໄດ໋. ການໜຶ່ງສົ່ງເຮົາຕົວເມືອງເອົາໄປລະ. ໂອ້ ອຸປະກອນຄົບເລີຍເນາະ ພຸ້ນ ພຸ້ນ ຄັກ. ອໍ ດຳອັນນີ້ໄດ້ແຊ່ນ້ຳກ່ອນບໍ່? ແຊ່ແລ້ວ. ອໍ ຖ້າວ່າຕົວເລີ່ມມັນແກ່ແລ້ວກໍມີຕ້ອງແຊ່. ແມ່ນ. ຕົວເລີ່ມມັນອ່ອນໆ ແລ້ວແຊ່ນ້ຳ ຢ້ານມອດກິນ. ແມ່ນ. ໂອ້ ຄັກເດ້ ແປກແຊ່ກ່ອນ. ອໍ ແຂມນີ້ເດ້ ຊື້ເອົາບໍ່? ແຂມເອົາເອງ. ໄປເອົາເອງເລີຍ. ສວນເອງ. ໂອ້ ກຳໄລສົດໆເລີຍເນາະ. ສວນເອງ ປູກເອງກະ. ສະຫຼຸບແລ້ວຊື້ແຕ່ສາຍອັນນີ້. ແມ່ນ ສາຍນີ້ກັບ ກັບຕອງກິງ. ຕອງກິງ. ອໍ ຊື້ສອງຢ່າງ. ຕອງກິງໂລ 50,000. ໂອ້ ຄືອັນນີ້ເນາະ ນີ້ເດີ ນີ້ເດີ ສິ່ງທີ່ຫາຍາກອັນນີ້ແມ່ນອັນນີ້ແຫຼະນີ້ ອັນນີ້ຄືກ້ານຕອງກິງນະ ຊື້ກິໂລໜຶ່ງ 50,000 ກີບ ແລ້ວເກືອບ 100 ບາດແລ້ວທຸກຄົນນະ. ແຫ້ງແນວນັ້ນແຫຼະ. ເອີ ມັນແຫ້ງ ຕາກແຫ້ງຄັກແນ່ແລ້ວ ເຂົາເຈົ້າເຮັດນີ້ໄດ໋. ຖ້າວ່າມັນມີແຫ້ງ ມັນກະມີໄດ້ຄຸນນະພາບນະ. ອັນນີ້ຜົນງານຈາກຄູຝຶກມາຈາກແຂວງຫຼວງພະບາງ ໄດ້ມາຝຶກອົບຮົມວິຊາຊີບເພື່ອຊາວບ້ານລະເຕີງເຮົາໄດ້ໃຊ້ນີ້. ສາຍກາວນີ້ເນາະ. ສາຍກາວເຮົາມັນ ອັນນີ້ກາວລາເຕັກ ກາວອັນເຮົາຕິດປຶ້ມຕິດສໍນີ້ເນາະ. ອໍ ຫຼັງຈາກຊື້ແລ້ວຕ້ອງເອົາກາວມາທາ ອັນນີ້ເພື່ອມີໃຫ້ມັນຜືດເນາະ ໃຫ້ມັນແຈບນະ ເພື່ອມັນແຈບ ແຕ່ວ່າໃຫ້ລົດຂາດ. ໂອ້ ງານຄຸນນະພາບ ບໍ່ຫຼຸດດອກ ລົດບໍ່ໃສ່ກໍບໍ່ຫຼຸດ. ແນ່ນເນາະ ແມ່ນ ຮັບປະກັນຄຸນນະພາບ. ຖ້າວ່າຜູ້ເລີຢາກໄດ້ ກະໄດ້ມາຊື້ນຳລາວຢູ່ນີ້. ຄັນວ່າຢາກໃຫ້ລາວສົ່ງນີ້ ຜະລິດນຳບໍ່ທັນແລ້ວປັດຈຸບັນນີ້. ບໍ່ທັນ ອ້າຍມອນຈົນຫາຍແລ້ວ. ໂອ້ ຢາກໄດ້ກໍບໍ່ໄດ້ແລ້ວບັດນີ້. ອາຈານມອນຈົນເວົ້າແລ້ວເນາະ. ແມ່ນ ບໍ່ທັນເຂົາແລ້ວ. ອັນນີ້ເຮັດມື້ນີ້ໝົດບໍ່ນີ້? ແມ່ນແລ້ວ. ມື້ນີ້ໄດ້ສີ່ເນາະ ມື້ນີ້ເນາະ ຫ້າ ຫົກ ຫົກແລ້ວ ມື້ນີ້ຫັ້ນ. ເຈັດ ເຈັດກ້ານ ສອງກ້ານຢູ່ໃນ. ອໍ ມື້ນີ້ຜະລິດໄດ້ເຈັດກ້ານແລ້ວ. ບໍ່ໄດ້ພັກກະປະມານ 10 ນີ້ແຫຼະ. ອໍ ໄດ້ເງິນຢູ່ 200,000 ປາຍແລ້ວເນາະ. ສີ່ ເອີ ແມ່ນ 400,000 400,000 ນີ້ ແນວນັ້ນແຫຼະທຸກຄົນເອີຍ. ໄດ້ພັກຜ່ອນແດ່. ພັກຜ່ອນແດ່ ໄປຫັ້ນໄປນີ້ແດ່ ຍ່າງເລາະຫຼິ້ນແດ່. ແມ່ນເດ້ ເບິດນີ້ລະ ຊ່ວງນີ້ມີແຕ່ເຮັດຝ້ອຍຢ່າງດຽວ. ແມ່ນ. ບໍ່ທັນໄດ້ເຮັດອັນໂຫດເນາະ ຍາມນີ້ເນາະ. ບໍ່ ບໍ່ ວິດລະດູການແລ້ວ ລາວເຮັດໂຫດເດ້. ບ້ານເຮົາເອີ້ນວ່າ ພາສາທ້ອງຖິ່ນແຖວນີ້ເຂົາເອີ້ນວ່າອາຣວດ. ເປັນໂຫດສະລິກດອກ. ເຮົາມາເບິ່ງຍາມນີ້ທຸກຄົນ ເຮືອນເລີເຮືອນນັ້ນລະເຕັມ ມີແຕ່ດອກແຂມທັງນັ້ນເລີຍ. ສ້າງລາຍຮັບເພື່ອຄອບຄົວໜຶ່ງນີ້ກໍມີຕ່ຳມື້ລະແສນສອງແສນກີບນີ້ແຫຼະ. ຖ້າວ່າໄລ່ເປັນ ຄິດໄລ່ເປັນເງິນພີ່ນ້ອງຊາວໄທເຮົາກໍໜ້າຈະມື້ລະ 200 ບາດ 300 ບາດ ປະມານນີ້ນະ ຕໍ່ມື້. ໄປເອົາແຂມນີ້ແຫຼະ ໄປອິດອາຕັງ. ເອີ ໄປເອົາແຂມ ຄ່ຳໆແລ້ວໄປອີກເນາະ ມັນແດດບໍ່ກ້າ ແລ້ວແດດອ່ອນແລ້ວກໍໄປອີກ. ໄປໄດ້ ພຸ້ນ ກາງຄືນມາເຂົາເຈົ້າໄຕ້ແຜ່ນໂຊລາເຊວ ໄຟຟ້າພະລັງງານຈາກແສງຕາເວັນທຸກຄົນ. ສາກກາງເວັນນີ້ສາກ ມື້ເລີຝົນມີຕົກ ມື້ເລີຟ້າຄຶ້ມມືດຝົນກະມີໄດ້ໄຕ້ນະ ມັນກະສາກມີແຮງ ໄຟກະຈະມີແຮງ. ໄປ ເອົາກາໄຟ ເອົາຢາສູບໃສ່ຖົງແລ້ວໄປລະບາດນີ້. ຊິໄດ້ວິຖີຊີວິດ ຫຼື ວົງຈອນຊີວິດຂອງພີ່ນ້ອງຊາວລາວເຮົາໃນຊົນນະບົດນີ້ ຈະແບບນີ້ແຫຼະ ແຕ່ລະມື້ແຕ່ລະມື້ນະ. ໂອ້ ເອົາ ລົດເຂົາແຫ້ງແຖວນີ້ທຸກຄົນເອີຍ. ມາອີກແລ້ວ ມາອີກແລ້ວ. ໂອ້ ມາດສາມ ມາດສີ່. ໂອ້ ເຂົາເຈົ້າແຊມໃນການຂັບຂີ່ລົດແຖວນີ້ ຍອມຮັບເຂົາເຈົ້າເກັ່ງ. ຮະ ໂອ້ ອັນນີ້ໃນການຕາກ ອັນນີ້ກໍເປັນຮູບເປັນແຖວຄັກຂະໜາດເລີຍນີ້ ນີ້ ເປັນຖັນເປັນແຖວ ເປັນລະບຽບຮຽບຮ້ອຍດີນະ. ອັນນີ້ຄືການມັກຄວາມສວຍງາມ ອັນນີ້ ຈາກເຕາະມັດອັນນີ້ເດ້ນີ້ເນາະ ມັດແຂນໄດ້ເນາະ. ເຈາະຕັງ ພຸ້ນ ໄດ້ຫຼາຍເນາະ. ອິດເຕິງໂຣເບິ່ມບໍ່? ເອີ. ເຂົາເຈົ້າມີສວນມີແຄມ ເຂົາເຈົ້າມີ ຜູ້ເລີ່ມມີສວນແຄມໄດ້ຫຼາຍນະ ເຕັມ. ອັນນີ້ເຮົາເອີ້ນໝາກໄປສັງກໍ ອັນນີ້ໝາກຫວ້າ ພາສາເຂົາເຈົ້າເອີ້ນຕຣຶມ ປາໄຫຼຕຣຶມ. ໝາກເນີຫວ້າທຸກຄົນ ມັນຈະເກີດຢູ່ຕາມປ່າ. ອັນນີ້ຈະເປັນໝາກນ້ອຍມາໄດ້ນີ້ ໝາກທີ່ມັນໃຫຍ່ມັນແກ່ແລ້ວ ໃຫຍ່ກວ່ານີ້. ອັນນີ້ເຮັດກິນແມງເນາະ ໄປເອົາແຄມມາລະເອົາອັນນີ້ມາເລີຍ ຈ້າເລີຍ. ຕຳເຮັດແຈ່ວຂີງ ໂອ້ ແຈ່ວຊາຍຄັກ. ຕະປະແນ່ເຈ້ ກ່ອນປະອິດ ກ່ອນເຈົ້າປະອິດ. ເອີ ເຢີ ລູກຫຼານໄປເອົາມາ ເພິ່ນລະເຮັດແມ່ຟອຍຂາຍບາດນີ້. ພຸ້ນ ຢູ່ຊານກໍຍັງເດ້ພຸ້ນ. ຄັກເນາະ ສວນຜັກເຈົ້າເນາະ. ນີ້ ໂຕນີ້ນະ ຫາກະເຮັດນີ້. ໂອ້ ຈະໄດ້ເມືອໄວ້ຢູ່ເຮືອນເດ້ ຈັກຄົກຈັກໜ່ວຍນີ້ ເອກະລັກໄວ້. ຕໍ່ໜ້າໄປນີ້ຕະເບີນໜຶ່ງນີ້ ກ່ອນເຈົ້າຕະເບີນຕະນີ້ ຕະເບີນເຮີມໜຶ່ງກັນໄດເນາະ. ບໍ່ເຫັນແລ້ວຕໍ່ໜ້າໄປນີ້ ຫາຍສາບສູນໄປ. ຜູ້ບາງຄົນກໍໃຊ້ຄົກຊີມັງແລ້ວຫັ້ນ. ຄົກຊີມັງ. ຄົກຊີມັງມີດິນໄດ້ບໍ່? ບໍ່ດີຊ້ຳໂຕນີ້ໄດ໋. ນາຍເອີຍ ອໍເຮີນຄົກຊີມັງເຮີມ. ຄົກຊີມັງ ເພາະມັນຂີ້ຊາຍຂີ້ປູນອອກໃສ່. ໂຕນີ້ຮັບປະກັນທາງດ້ານໂພຊະນາການ ຕຳເຂົ້າຄັກ. ຕຳໄປຕຳໄປ ໄປກ້ຽງໄປກ້ຽງໄປເດ້. ອັນນີ້ຕ່າງໄດ໋. ອັນນີ້ມີທັນລະຕະ ອັນນີ້ ໄປພຸ້ນ ແຊວໆຢູ່. ໂອ້ ບ້ານນາເຕີງ ເປັນບ້ານໜຶ່ງທີ່ມີວິວໝູ່ບ້ານງາມໄດ໋. ຟາກຫ້ວຍຟາກຮ່ອງໄປພຸ້ນກໍປະມານເຈັດແປດຫຼັງຄາເຮືອນຢູ່ພຸ້ນລະ. ແລ້ວກໍອີກສ່ວນໜຶ່ງກໍໃຊ້ນ້ຳຢູ່ໂຮງຮຽນພຸ້ນ ມີນ້ຳສ້າງບາດານຢູ່ຫັ້ນ. ເຮືອນຄານບ້ານຊ່ອງ ລັກສະນະພູມສັນຖານ ເອົາໃຫ້ທຸກຄົນໄດ້ເບິ່ງນຳກັນ. ບ້ານລະເຕີງນີ້ ເຂົາເຈົ້າຈະຕັ້ງຢາຍໄປໃນນີ້ ບ້ານເຮືອນນີ້ ເລາະຕາມສາຍທາງເລີຍ. ແລ້ວສະຖານທີ່ແຫ່ງນີ້ ເຂົາເຈົ້າກຳລັງຫາກະບຸກເບີກໃໝ່ໆເລີຍໂຕນີ້. ເປົ້າໝາຍກໍຄືຊິປຸກເຮືອນຢູ່ນີ້ແຫຼະ. ຖ້າວ່າມີເຮືອນຫຼັງນີ້ເກີດຂຶ້ນມາ ແລ້ວກໍເປັນບ້ານໜຶ່ງທີ່ວ່າຊົມວິວ ເພາະວ່າທາງຫຼັງ ໂອ້ໂຫ ວິວທຳມະຊາດເຕັມຮ້ອຍເລີຍທຸກຄົນ. ອ້ອມແອ້ມໂດຍພູເຂົາ ພູຜາປ່າໄມ້ ແລ້ວກໍສວນມັນຕົ້ນນະ. ທີ່ເຂົາເຈົ້າບຸກເບີກນີ້ແມ່ນສວນມັນຕົ້ນທັງນັ້ນເດີ. ຄັນມີບຸກເບີກເນື້ອທີ່ປ່າເທົ່ານີ້ ເຂົາເຈົ້າກໍມີບ່ອນທຳການຜະລິດ. ມື້ນີ້ນີ້ມາທີ່ບ້ານລະເຕີງ ມື້ນີ້ກໍເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງທີ່ແປກຫູແປກຕາ ໂດຍສະເພາະຄືການຄ້າຂາຍແຂມແຖວນີ້ນະ ການເອົາຊີວິດລອດໃນຊ່ວງລະດູການນະ. ຄັນເຮົາມີຫາແຂມນີ້ ມັນກະແກ່ ມັນກະຫ່ຽວແຫ້ງໄປຕາມການເວລາຂອງມັນ ມັນຄືກົດເກນຂອງມັນ ເຮົາຕ້ອງເອົາມາຂາຍ. ມີດັບເດີທຸກຄົນ ຖ້າວ່າເຮົາເອົານີ້ ມັນຈະປົ່ງງາຂຶ້ນມາໃໝ່. ຜູ້ບາງຄົນກະມີສວນເປັນຂອງຕົວເອງ ກະໄດ້ແຂມເປັນຂອງຕົວເອງ ເຮົາບໍ່ໄດ້ຊື້ໝູ່ນະ. ແຕ່ລະປີ ແຕ່ລະປີເຮົາກໍໄດ້ຂາຍ ໄດ້ຂາຍແຂມຕົວເອງ ຂາຍ ເຂົາເຈົ້າເອົາດອກມັນເບິດແລ້ວ ເຂົາເຈົ້າຈະເອົາພ້າໄປຕັດ ຕັດ ຕັດຖາງໃຫ້ມັນຄ້າຍໆຄືໄຮ່ ແລ້ວກໍໄຟເຂົາຈູດນະ. ຫຼັງຈາກຈູດມາແລ້ວ ມັນຈະປົ່ງຂຶ້ນມາໃໝ່ ມັນຈະງອກງາມກວ່າເກົ່າອີກໄດ໋. ອັນນີ້ຄືຂໍ້ດີຂອງການເຮັດແຂມ. ແຂມເປັນພືດຊະນິດໜຶ່ງທີ່ສ້າງລາຍຮັບເພື່ອຊາວບ້ານຢູ່ໃນຂົງເຂດຊົນນະບົດນີ້ ມີໄດ້ໜ້ອຍໄດ໋ທຸກຄົນ. ແຕ່ລະມື້ ແຕ່ລະມື້ນີ້ ຖ້າວ່າຜູ້ເລີດຸໝັ່ນ ຖ້າວ່າຜູ້ເລີມີສວນແຂມເອົາມາຂາຍນີ້ກະ ຄອບຄົວໜຶ່ງນີ້ກະມີຫຼຸດມື້ລະ 200,000 ກີບ ຫຼື 300,000 ໄດ໋. ເອົາມາຕະໆຂາຍຈັ່ງຊີ້ແຫຼະ ຄິດສະເລ່ຍສ່ຳນັ້ນທຸກຄົນເດ້ ປະມານ 2-3 ແສນແລ້ວຕໍ່ມື້ນະ. ແຕ່ລະຄົນ ແຕ່ລະຄົນຕ້ອງໄດ້ໄປ. ເອົາ ອັນນີ້ຄືການຄ້າການຂາຍ ການເອົາຊີວິດລອດ. ຜູ້ບາງຄົນກໍມີວິຊາຊີບ ເຮັດຝອຍ ເຮັດຝອຍແຂມ ແລ້ວກໍຂາຍສົ່ງໄປເມືອງແດ່ ສົ່ງໃຫ້ພໍ່ຄ້າຊາວຂາຍ. ບາງຄົນກໍ ພໍ່ຄ້າຊາວຫວຽດນາມມາຮັບຊື້ຢູ່ເຮືອນກໍມີ ລາຄາ 40,000 ກີບທຸກຄົນ. ແລະບາງຊ່ວງເຂົາເຈົ້າກະໄປຕັດເອົາໄມ້ພຸງໄມ້ພາງ ໄມ້ປ້ອງນີ້ແຫຼະ ໄມ້ເກີດຈາກຕາມທຳມະຊາດ ເຂົາເຈົ້າກະເອົາມາປະຍຸກໃຊ້ເປັນສານໂຫດ ສານກະໂຕກ ສານຕິບເຂົ້າ ນຳຂາຍໄປສູ່ເຂດໃນເມືອງ ຜູ້ທີ່ຈັກສານນີ້ເປັນ ວ່າຊັ້ນຊະ. ເອົາ ອັນນີ້ຄືວິຖີຊີວິດແບບດັ້ງເດີມ ດັ້ງເດີມ ຄວາມຮູ້ເລັກໆນ້ອຍໆ. ຫວັງວ່າຄລິບນີ້ຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານ. ບັດນີ້ບ່າວສີຫອມກໍຊິພາບ່າວໃຈເລາະໄປເລື້ອຍໆລະ. ເວລາຕອນນີ້ກະ 4 ໂມງແລງທຸກຄົນ 16 ໂມງລະນະ. ພວກເຮົາກໍຊິເດີນທາງໄປບ້ານຕໍ່ໄປ ບໍ່ຮູ້ວ່າຄ່ຳຊິເລີ ເຮົາກໍນອນຢູ່ຫັ້ນ. ເອົາ ຢ່າລືມ ຢ່າພາດຕິດຕາມຮັບຊົມການເດີນທາງສຳລັບທຣິບນີ້ນະ.